ມາແຕ່ໃສພໍ່ມື້ນີ້? ມາແຕ່ປາກຊັນ. ປາກຊັນບໍ? ໂດຍ ໂອ້ ເປັນຈັ່ງໃດອາການ ມີຫຍັງມາມື້ນີ້? ອາການກໍເບື້ອງຕົ້ນຫັ້ນໂລມເນາະ ໂລມກະແທກລົງ ມັນເຈັບ ເຈັບເງົາແຂນນີ້ ສອງເບື້ອງລົງຊື່ ແລ້ວບາດນີ້ມັນຂັດແອວນີ້ ຂັດແອວແລ້ວກໍລາວລົງຂາ ປວດແສບປວດຮ້ອນຮອດປາຍຕີນ. ໂອ້ ທີ່ວ່າເຈັບແອວ ລົງກົ້ນ ລົງຂາ ລົງຮອດປາຍຕີນເນາະ ປັດຈຸບັນນີ້ເນາະ ເປັນມາດົນປານໃດແລ້ວນີ້? ແຕ່ວັນທີ 3 ເດືອນ 7 ປີ 2022. ອໍ ປີກາຍນີ້ເນາະ ແມ່ນ ພໍດີເກືອບປີໜຶ່ງເນາະ ເພິ່ນເປັນ ມັນຮອດເດືອນ 7 ປີນີ້ກໍຄົບປີ. ຕອນນີ້ອາການນີ້ເປັນຈັ່ງໃດ? ຢືນດົນ ແຕ່ວ່າມັນປວດແສບປວດຮ້ອນທຸກວິນາທີເລີຍດຽວນີ້ນະ ດຽວນີ້ນະ ບໍ່ມີເວລາ ຢືນກໍປວດ ນັ່ງກໍປວດ ຍ່າງກໍປວດ ຍ່າງກໍປວດ. ໂອ້ ຖືວ່າເປັນໜັກສົມຄວນເນາະ ແຕ່ວ່າເຮົາຍ່າງໄປຫຼາຍ ຂາມັນຈະລອຍ ແບບມັນຈະລອຍອ່ອນເພຍລົງ. ໂອເຄເນາະ ຕາມທີ່ໄດ້ຍິນວ່າອາການເພິ່ນເປັນຈັ່ງຊັ້ນເນາະ ຕາມສັນນິຖານອາດຈະເປັນໝອນຮອງກະດູກທັບເສັ້ນປະສາດເນາະ ມີແຕ່ວ່າເຮົາຊິລອງກວດອາການເພິ່ນເບິ່ງວ່າເປັນຈັ່ງໃດແລ້ວ ມາຕິດຕາມກັນເບິ່ງ. ບໍ່ຮູ້ສຶກນະ ຕົວນີ້ບໍ? ລົງລຸ່ມເລີຍແມ່ນບໍ່ນີ້? ໂອເຄ ຖືກນີ້ເນາະ ອັນນີ້ບໍ່ເປັນເນາະ. ໂອເຄ ຕາມທີ່ກວດໄປແລ້ວເນາະ ພົບວ່າເພິ່ນນີ້ເປັນໝອນຮອງກະດູກທັບເສັ້ນປະສາດຢູ່ L3 ຫາ L4 ເນາະ. ເຫັນມາ ບັດນີ້ຊິເຮົາຊິທຳການຮັກສາເນາະ ຕິດຕາມນຳກັນ. ໂອເຄ ປິ່ນໂຕໄວ້. ເລີ່ມບັດນີ້. ເປັນຈັ່ງໃດພໍ່ ຫຼັງຈາກຈັດກະດູກໄປແລ້ວ? ຮູ້ສຶກວ່າເບົາຂຶ້ນ. ເບົາຂຶ້ນເລີຍແມ່ນບໍ່? ເບົາຂຶ້ນ. ອັນບ່ອນທີ່ມັນປວດຢູ່ກົ້ນກັບລົງໄປຂານີ້ເປັນຈັ່ງໃດ? ຮູ້ສຶກວ່າເບົາກັນ ແຕ່ວ່າໃຫ້ມັນເບົາແນວນີ້ໄປເລື້ອຍໆຫັ້ນ. ຢາກຮູ້ມັນຊິເບົາແນວນີ້ໄປເລື້ອຍໆບໍ່ ແມ່ນບໍ່? ແຕ່ຕອນນີ້ລາວເບົາຄັກແລ້ວວ່າຊັ້ນຊະ. ນັ້ນແຫຼະ ນອນຟັງມື້ແລງມື້ອື່ນ. ວ່າມັນຊິເບົາແນວນີ້ໄປເລື້ອຍບໍ່ເນາະ? ຊິໂທມາຫາ. ເພິ່ນຈັດກະດູກໄປແລ້ວເນາະ ສະພາບກະເຫັນຄືຈັ່ງຊີ້ເນາະ ດີຂຶ້ນຄືຈັ່ງໃດ? ດີຂຶ້ນຫຼາຍເນາະ. ໃຜມີບັນຫາແບບເພິ່ນ ຫຼືວ່າໝອນຮອງກະດູກທັບເສັ້ນປະສາດເນາະ ສົນໃຈກະສັ່ງຈອງຄິວໄດ້ເລີຍເນາະ. ເຈົ້າ.